ທ່ານຮອງນາຍົກລັດຖະມົນຕີຢ້ຽມຢາມ ແລະ ປູກຕົ້ນໄມ້ຢູ່ທີ່ໂຮງຮຽນສິນໄຊ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ໃນວັນທີ 4 ມິຖຸນາທີ່ຜ່ານມາ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ໄປຢ້ຽມຢາມ, ແຈກຢາຍຂອງຂວັນໃຫ້ນັກຮຽນ ແລະ ປູກຕົ້ນໄມ້ ຢູ່ທີ່ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ທີ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ໂດຍມີທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນັກຮຽນໃຫ້ການຕ້ອນຮັບ. ໃນໂອກາດທີ່ທ່ານຮອງນາຍົກລັດຖະມົນຕີໄດ້ຢ້ຽມຊົມ ກໍໄດ້ຢ້ຽມຊົມບັນດາຜົນງານຕ່າງໆທີ່ໂຮງຮຽນ, ຄູອາຈານ ແລະ ນັກຮຽນໂຮງຮຽນສິນໄຊຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ ທີ່ວາງສະແດງຢູ່ຫ້ອງປະຊຸມ ເປັນຕົ້ນກໍແມ່ນຫຼຽນໄຊ, ຫຼຽນກາ, ໃບຍ້ອງຍໍ, ລາງວັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ຂັນລາງວັນນັກຮຽນເກັ່ງ, ຂັນລາງວັນແຂ່ງຂັນກິລາ, ແຂ່ງຂັນສິລະປະວັນນະຄະດີ, ເດີນແບບ, ສິ່ງປະດິດທີ່ນຳໃຊ້ສິ່ງເສດເຫຼືອຈາກຕຸກນ້ຳດື່ມ, ໜັງສືພິມມາປະດິດ, ຮູບພາບການເຄື່ອນໄຫວ ແລະ ອື່ນໆ. ຈາກນັ້ນທ່ານຮອງນາຍົກລັດຖະມົນຕີກໍໄດ້ຮ່ວມປູກຕົ້ນດອກຄູນ ເພື່ອເປັນສັນຍະລັກໃນໂອກາດທີ່ມາຢ້ຽມຢາມໂຮງຮຽນສິນໄຊ, ພ້ອມທັງໄດ້ແຈກຢາຍຂອງຂວັນ ເປັນຕົ້ນກໍແມ່ນປຶ້ມຂຽນ ແລະ ເຂົ້າໜົມໃຫ້ນັກຮຽນໃນໂອກາດວັນເດັກນ້ອຍສາກົນຕື່ມອີກ.